ຊື້ຫຍັງ? ຊື້ແປ້ງນົວ. ໂອ້ ເຈິງມີເຈິງບອຍ. ແຍະເລີຍ ສອດຊະລໍ. ແຍະເລີຍ ຊະລໍ ດາວລຶບເຕະບອນໂປນເປົາ. ໂອ້ ນ້ຳຖ້ວມ. ເອີ ນ້ຳຖ້ວມ. ໄດ້ສີ່ຫ້າເປົາ ບໍ່ກຸ້ມກິນແລ້ວປີນີ້ເນາະ. ໂອ້ ບໍ່ກຸ້ມກິນ. ໜຶ້ງເຂົ້າແລ້ວມາຍັງຜ່າຟືນຜ່າໂຫຼ ອ້ອຍໄຟລຸກ. ນີ້ບັກຫຼ້ານີ້ ດຸໝັ່ນຂະໜາດ ຮຽນຢູ່ຫ້ອງ ປ.2 ນັ້ນ. ຊື່ແນວໃດໂຕ? ດໍລະມືໃໝ່. ຄົມ. ຄົມ ທ້າວຄົມ. ສະບາຍດີທຸກຄົນ. ຕອນນີ້ກຳລັງເດີນທາງອອກຈາກບ້ານຜາບັງ ຊິມຸ່ງໜ້າເຂົ້າສູ່ເຊໂປນນະ. ເປີດເດີໄວ້ບໍ່? ມັນຮ້ອນເນາະ ລະແກະລື. ຍ່າງມາແຕ່ບ້ານຕາເພງ ໄປຫາຊື້ໝູ ຊື້ເປັດ ຊື້ໄກ່. ອໍ ຊື້ໝູເນາະ ມາແຕ່ບ້ານຕາເພງ ຍ່າງໄປກໍປະມານ 5-6 ຫຼັກ. ເອົາ ມື້ນີ້ນີ້ຊິພາທຸກຄົນເດີນທາງ ແລະກະຕິດຕາມເບິ່ງສະພາບເສັ້ນທາງ ຖະໜົນຫົນທາງແຖວນີ້ນະ ເພາະວ່າຊ່ວງນີ້ມັນຍັງມີຍາມຝົນ ວ່າແຖວບ້ານເຮົານີ້ກ່ຽວເຂົ້າກ່ຽວນ້ຳ ແລະຝົນກໍມີຕົກໄປເລີຍ ພໍແຕ່ຝອຍໆນະ. ແຕ່ແຖວນີ້ເນຍ ຝົນຕົກແຮງເຕີບທຸກຄົນເອີຍນະ ຄືວິດີໂອກ່ອນໆນະ ທີ່ເຮົາເຫັນເຂົາເຈົ້າຫາມລົດໄປມາແຖວຫ້ວຍສະປອງນະ. ເນື່ອງຈາກວ່າຖ້າວ່າເຮົາຢູ່ຕໍ່ໄປນີ້ກະໄດ້ຢູ່ ແຕ່ວ່າສະພາບດິນຟ້າອາກາດບໍ່ເອື້ອອຳນວຍທຸກຄົນເອີຍ. ມາມື້ນີ້ພາບ່າວລຳເງິນມານອນທີ່ຜາບັງຄືນໜຶ່ງນະ ເຮົາກໍຈະໄດ້ຄອຍຖ່າຍທອດວິຖີຊີວິດເລາະເມືອພຸ້ນແຫຼະ ແຕ່ນີ້ຫາຄ່ຳ ຫາເທດສະບານເມືອງເຊໂປນ ໄປຕາມໝູ່ບ້ານຊົນນະບົດຕ່າງໆ ທຸກຄົນເອີຍນະ. ຊິໃຫ້ທຸກຄົນເບິ່ງວ່າເສັ້ນທາງໃນຕອນມື້ມັນເປັນແນວໃດນະ. ມື້ເຮົາມານີ້ກະໄດ້ຢູ່ ແຕ່ວ່າມັນມາຮອດເຂດນີ້ມັນຄ່ຳກ່ອນ ມັນມືດກ່ອນ ມັນກໍເລີຍບໍ່ໄດ້ຟີລໃນການເດີນທາງນະ. ພູໂຕນີ້ຈະເປັນພູທີ່ວ່າຕິດແປະກັບແມ່ນ້ຳເຊບັງເຫງນະ ຄຽງຄູ່ກັບເຊບັງເຫງໄປເລີຍພູນີ້ນະ. ຕໍ່ໜ້າໄປນີ້ຈະເປັນບ້ານເຈືອງ ຫຼືເຂົາເອີ້ນວ່າບ້ານຜາບັງ ບ້ານຜາບັງໃນຍຸກສົງຄາມພຸ້ນແຫຼະ. ເດ້ ເຂົາເຈົ້າຍ່າງໄປຍ່າງມາໄດ້ແຖວນີ້ ເພາະວ່າຂີ່ລົດນີ້ກະເສັ້ນທາງມັນປືນ ກໍເລີຍເຮັດໃຫ້ເຂົາເຈົ້ານີ້ ສ່ວນຫຼາຍໃນກຸ່ມແມ່ຍິງນີ້ເຂົາເຈົ້າຈະຍ່າງເອົາ ຜູ້ຊາຍນີ້ຈະໄດ້ຂີ່ລົດ ກໍມີການຄ່ອນຂ້າງເອົາປຽບກັນແດ່ໜ້ອຍໜຶ່ງທຸກຄົນນະ ຈະມີສ່ຳກັນໄດ໋. ຜູ້ຍິງນະ ສ່ວນຫຼາຍກໍຍ່າງແຫຼະຜູ້ຍິງ. ນີ້ຜູ້ສາວບໍ່ຈັກນີ້ ກະມູນບໍ່ນີ້ ມາທາງເລີຜູ້ສາວນີ້ ຮະ ແຕ່ລະຈູ ຈູແຕ່ກະດໍ. ເອີ ຜູ້ສາວ ຊື້ຫຍັງ? ຊື້ແປ້ງນົວ. ໂອ້ ເຈິງມີເຈິງບອຍ. ຮອດແລ້ວບ້ານເຈືອງ ນີ້ ອັນນີ້ເຂົາເອີ້ນບ້ານເຈືອງ ຫຼືບ້ານຜາບັງໃນເກົ່າແກ່ນະ. ໃນແຕ່ກີ້ຢູ່ນີ້ຈະມີສາງນ້ຳມັນນະ ພູແຖວນີ້ແຫຼະ. ໂອ້ ຄຸມໂບມຫຼາຍທີ່ສຸດເລີຍບ້ານອັນນີ້ທຸກຄົນ. ໂອ້ ສຽງມັນກະໂລງໂງກະໂລງ ຄວາຍດັງກົງເກງກົງເກງ. ດົນຕີຈາກທຳມະຊາດ ດົນຕີຈາກວິຖີຊີວິດຂອງຊາວບ້ານຢູ່ທີ່ບ້ານເຈືອງເຮົານີ້ນະ. ພາທຸກຄົນແວ່ຊົມກ່ອນ ເພາະວ່າມື້ນີ້ມັນແດດແດ່ ມື້ກ່ອນໆຝົນຕົກ ຝົນຕົກ. ໂອ້ ບ້ານນີ້ໂງ່ຫຼາຍ ບ້ານນີ້ໂງ່ຫຼາຍ ແລ້ວກະທຳມະຊາດງາມ. ພຸ້ນເດີ ບ້ານຜາບັງ ຫຼືບ້ານກະດໍ ຢູ່ພຸ້ນ ບ້ານກະດໍ ບໍ່ຫຼັກເຄືອຂ່າຍພຸ້ນແຫຼະ. ຮະ ມື້ນີ້ຟ້າແຈ່ມໃສ ກໍເລີຍເຫັນທຳມະຊາດທີ່ງາມ ວິວໝູ່ບ້ານແບບດັ້ງເດີມ ດັ້ງເດີມ. ສະບາຍດີ ເຮັດຫຍັງຢູ່? ຈ້າໂຕ ອໍ ຈ້າຕອຍ ອໍ ຫາກຂຶ້ນແຕ່ຕຳເຂົ້າ. ໂອ້ ຍັງຕຳມືຢູ່ເນາະ. ຄົນຢູ່ທາງຫຼັງ ສອງຄົນ. ເອີ ສອງສາມກະຍັງ ສອງສາມກະຍັງ ຫາກະຕຳແລ້ວ ຕຳແລ້ວ ແລ້ວຂຶ້ນພັກຜ່ອນ. ເອີ ເອີ ພໍຢູ່ເນາະ. ກະບໍ່ທຸກກະບໍ່ຮັ່ງ ພໍຢູ່ ພໍຢູ່ ຕົວໜຶ່ງຊ່ຳນີ້ ດັງເອົາປາຍໜ້າຄືພາຍພໍຢູ່. ເອີ ເອົາປາຍໜ້າເດີ. ແຍະເລີຍ ສອດຊະລໍ. ໂອ້ ນ້ຳຖ້ວມ. ເອີ ນ້ຳຖ້ວມ. ໄດ້ສີ່ຫ້າເປົາ ບໍ່ກຸ້ມກິນແລ້ວປີນີ້ເນາະ. ໂອ້ ບໍ່ກຸ້ມກິນເລີຍ ໄດ້ສີ່ເປົາ ຖືກກິນໝົດແລ້ວນະ. ເອົ້າ ຜູ້ບາງຄົນໝົດແລ້ວກໍມີ. ເອີ ເອີຍ ເຮືອນເຮົາກໍໝົດແລ້ວ. ເອີ ເນາະ ຮູດແລ້ວກໍໝົດເລີຍ. ຈຳເປັນໄດ້ຫາເຄື່ອງປ່າຂອງດົງມາຂາຍອີກບາດນີ້. ເອີຍ ຂາຍງົວຂາຍຄວາຍໄປນຳກໍໝົດໄປນຳ. ເອົ້າ ຈັ່ງຊີ້ເດ້ ເລີະເກີດບໍ່ໄດ້ທຸກຄົນເອີຍ. ພື້ນຖານຄອບຄົວແຕ່ລະຄົນມັນກໍມີສະໝ່ຳສະເໝີກັນ. ຜູ້ໃດບ່ອນຕຳເຂົ້າເຂົາເຈົ້າ ເຮືອນນີ້ເຂົາເຈົ້າຈະຝັງດິນເອົາ ເພາະວ່າເຂດນີ້ເປັນເຂດທີ່ລົມແຮງ ນ້ອຍສຸດທີ່ເຂົາເຈົ້າຈະເຮັດດິນຕັ້ງ. ເດ້ ບ່ອນຕຳເຂົ້າເພິ່ນ ຫາກໍຂຶ້ນແຕ່ຕຳເຂົ້າເດ້ ແມ່ເພິ່ນເຈາະປ່ອງເຢມຄັກເນາະ. ບ່ອນສ່ອງເບິ່ງທຳມະຊາດເດ້ ມື້ເຊົ້າມາກໍສ່ອງພຸ້ນແຫຼະ ທຳມະຊາດພຸ້ນ ເປັນສະຖານທີ່ທຳມະຊາດທີ່ງາມ. ເຫັນບໍ່ ເຕັມໄປມີແຕ່ຂຸມໂບມຂຸມລະເບີດທັງນັ້ນເລີຍ. ພື້ນທີ່ນີ້ໃນຍຸກສົງຄາມນີ້ ມີແຕ່ບ່ອນເຂົາຈູດ. ໃນເມື່ອກ່ອນລະ ຊາວບ້ານຈະບໍ່ມີຈັກຫຼັງຄາເຮືອນເລີຍແຖວນີ້. ເຂົາເຈົ້າຈະອົບພະຍົບອອກໄປຖ້ຳພຸ້ນ ຖ້ຳຕົວພຸ້ນແຫຼະ ເຂົາເອີ້ນວ່າຖ້ຳຜາບັງ. ພໍໃຫ້ເຫັນແຕ່ຮ່ອງຮອຍຂຸມລະເບີດ ອຸໂມງອຸເມືອງຢູ່. ເດ້ ກຽມມາໄດ໋ ກຽມໄມ້ຢູ່ກ້ອງຕາລ່າງເຮືອນ ຊິເຮັດເຮືອນໃໝ່ ເຂົາເຈົ້າກໍໄດ້ ແຕ່ອີງຕາມທ່າແຮງທີ່ມີ. ບ້ານເຈືອງ ພາສາບຣູເອີ້ນບ້ານເຈືອງ ພາສາລາວເຮົານີ້ກໍຈະເອີ້ນວ່າບ້ານຜາບັງຫັ້ນແຫຼະທຸກຄົນ. ບ້ານນີ້ນີ້ຈະໄປຫຶ້ນພໍ່ບ້ານກັບບ້ານກະດໍໄດ໋ ສອງບ້ານໂຮມເຂົ້າກັນເປັນບ້ານໜຶ່ງເດີທຸກຄົນເດີ. ເອົາ ບ້ານນີ້ກໍຈະຍາວຕາມພຸ້ນແຫຼະ ໄປຕາມແລວທາງເລີຍ. ພຸ້ນ ທາງໜ້າພຸ້ນ ທາງຜາບັງ ທາງໄປວິງລະເວີນນີ້ ຝົນຝອຍມາແລ້ວໄດ໋ພຸ້ນ ຄວັນຕວດໆມາແລ້ວທາງຫຼັງເຮົາພຸ້ນ. ອັນບັນດາເອື້ອຍໆເພິ່ນມາແຕ່ບ້ານຕາພີງ ຍ່າງມາຮອດພີ້ແລ້ວ ເພາະວ່າບ້ານເຂົາເຈົ້າຄືຢູ່ບ້ານເຈືອງນີ້. ບ້ານນີ້ນີ້ ຫຼັງຄາເຮືອນເບື້ອງນີ້ຍັງມີໄຟຟ້າໃຊ້ໄດ໋. ເຂົາເຈົ້າກະໄຕ້ຟືນໄຕ້ໄຟນີ້ ໜ້າຈະໃຊ້ອັນໜຶ່ງມາລະແມ່ນໂຄມໄຟ ຫຼືແບັດເຕີຣີ ເຂົາເຈົ້າສາກເອົາ ແລ້ວກະໃຊ້ແຜ່ນສາກຈາກໂຊລາເຊວໄດ໋. ຟືນແລ້ວກະແມ່ນເອົາ ຕັດເອົາໄມ້ຈາກປ່າຈາກດົງ ຈາກໄຮ່ຈາກສວນມາດັງເປັນເຊື້ອເພີງນີ້. ເອົາ ສ່ວນຫຼາຍມີໄຟຟ້າ ໄຟຟ້າບໍ່ທັນລົງ. ພີ້ ຕາຂ່າຍໄຟຟ້າຈະໄປພີ້ລະ ໄປຜາບັງພຸ້ນລະທຸກຄົນ ໄປຜາບັງ ໄປບ້ານນາພຸ້ນ. ເອົາ ບາງເຮືອນກໍມີ ລົງໄຟກໍປະມານ 10 ປາຍຫຼັງຄາເຮືອນເລີຍຢູ່ນີ້ນະ. ກໍເປັນບ້ານເກົ່າບ້ານແກ່ ບ້ານດັ້ງເດີມຂອງພີ່ນ້ອງເຜົ່າບຣູເຮົາ ປູກຝັງລ້ຽງສັດ ເຮັດໄຮ່ເປັນອາຊີບຫຼັກແຖວນີ້. ບາງຄົນກໍເຮັດເຮືອນຕ່ຳໆນີ້ ບໍ່ໄດ້ເຮັດສູງນະ. ເວລາຝົນຕົກມາກໍອາໄສນ້ຳຝົນໄຫຼລົງມາໂຕ່ງຊະນີ້ ກໍເກັບໄວ້ໃນແທັງນ້ຳນີ້ ພໍໄດ້ໃຊ້ນ້ຳ. ເອເລີນີ້ ໂຄຍໂດຍໝໍ. ອໍ ໜຶ້ງເຂົ້າ ໜຶ້ງເຂົ້າຖ້າແມ່ບໍ່? ໂດຍ. ເອີ ນ້ອງຜູ້ຢູ່ເຮືອນ ລູກຫຼານຜູ້ຢູ່ເຮືອນ ໜຶ້ງເຂົ້າ ຕັກນ້ຳ ຫາໂລຫາຟືນ ຕົ້ມນ້ຳຖ້າພໍ່ຖ້າແມ່ມາແຕ່ໄຮ່ແຕ່ສວນນະ. ເຈົ້າຮຽນຫ້ອງໃດ? ປ.3. ປ.3 ແລ້ວ. ທີ່ແລະປີປົວ? ປົວຈະກະຈາຍນ້ຳອັດໝູ່ປີ. ອໍ ພໍ່ເສຍແລ້ວ ຍັງເຫຼືອແຕ່ແມ່. ອໍ ຊິນະເອີດົງ? 6. ຕະປອດນະ. ອໍ ມີເອື້ອຍ ມີນ້ອງ. ເອື້ອຍຈະໄອ້ຢາກນຳ ອະມະນະ ອະ ເອື້ອຍຈະປະໄທນຳ. ເອື້ອຍ ຍັງເອື້ອຍຜູ້ໜຶ່ງໄປຮັບຈ້າງແລ້ວ. ໂດຍ. ເອື້ອຍໃຫຍ່ລະເອົາຜົວ. ໂດຍ. ເມືອເຮືອນຜົວແລ້ວເນາະ. ອ້າຍກໍມີບໍ່? ມີ. ອໍ ເອົາເມຍແລ້ວບໍ່ ຫຼືຍັງ? ຍັງ. ຍັງເປັນຜູ້ບ່າວຢູ່ ໜຶ່ງຕະກ້ອງ. ໂອ້ ພໍ່ເສຍຊີວິດແລ້ວ. ຄອບຄົວນ້ອງມີຢູ່ຫົກຄົນນະ. ຜູ້ເອື້ອຍກົກນີ້ເມືອເຮືອນຜົວແລ້ວ ຍັງອີກເອື້ອຍຜູ້ໜຶ່ງໄປຫາເງິນ ເພື່ອມາຊື້ເຂົ້າກິນນະ. ກະເຈົ້າລະເມືອໃໝ່? ໝໍເຊີຍ. ໝໍເຊີຍ. ອໍ ຮຽນຢູ່ຫ້ອງ ປ.3 ກຳພ້າພໍ່ເດີທຸກຄົນເດີ. ຈຸແລະປີ? ປີປະຊອດ. ປະຊອດ. ໄປຮູດເຂົ້າ. ປະຊອດນັ້ນຄືໄປຮູດເຂົ້າໄຮ່ນະ. ໂອ້ ໂຍແຍະເປັນຊອດເນາະ. ໄປເຮັດກ້ອງເຍົາໜຶ່ງ. ອໍ ໄປຊອຍໝູ່. ເຮັດກ້ອງເຍົາ. ເອົາແຮງໝູ່ທ່າຜູ້ເປັນແມ່. ແມ່ນີ້ກະຖືວ່າເປັນເສົາຫຼັກຄອບຄົວ ຜູ້ເອື້ອຍອີກກໍເປັນເສົາຫຼັກຄອບຄົວກັນ ໄປຫາເງິນຫາຄຳຢູ່ແຖວໃນເມືອງພຸ້ນລະ ໄປຮັບຈ້າງຫາເງິນ ເພື່ອສົ່ງເງິນມາລ້ຽງນ້ອງ ມາຈຸນເຈືອຄອບຄົວ ຊື້ ມື້ເລີເຂົ້າສານມີກຸ້ມກິນ ແລ້ວກໍຕ້ອງໄດ້ສົ່ງເງິນມາຊື້ເຂົ້າສານໃຫ້ແມ່ໃຫ້ນ້ອງກິນຢູ່ທາງບ້ານ. ເອົາ ອັນນີ້ກໍເປັນຄອບຄົວໜຶ່ງທີ່ຢູ່ບ້ານເຈິງ ເມືອງເຊໂປນ ແຂວງສະຫວັນນະເຂດ ຫຼືເຂົາເອີ້ນວ່າບ້ານຜາບັງນະຄົນນີ້ນະ. ພໍ່ນີ້ເສຍຊີວິດແລ້ວນະ ເຂົາເຈົ້າກໍຢູ່ຕາມລຳພັງ ຢູ່ກັບແມ່ ແມ່ນີ້ກໍໄປຮູດເຂົ້າໄຮ່ຊ່ອຍໝູ່ ເອົາແຮງໝູ່ທຸກຄົນເລີຍ. ນ້ອງເຊີຍເນາະ. ໂດຍ. ນາງເຊີຍ. ໂດຍ. ປົກກະຕິເຈົ້າກໍໄປໂຮງຮຽນຄູ່ມື້ຄູ່ມື້ເນາະ. ໂດຍ. ມື້ນີ້ແຫຼະນາຍຄູຄາເວກ ນາຍຄູໂລມ ກໍເລີຍ ນ້ອງເພິ່ນກໍເລີຍບໍ່ໄດ້ໄປໂຮງຮຽນ ກໍເລີຍມາ ແລ້ວກໍໜຶ້ງເຂົ້າເປົ່າໄຟ ຄົນແຕ່ງຢູ່ຄົວກິນຖ້າແມ່. ເບິ້ນແຊບມື້ ເບິ້ນ. ໃຫຍ່ສ່ຳໃດແລ້ວນ້ອງ? ໃຫຍ່ແລ້ວ. ໃຫຍ່ແລ້ວ. ໂອ້ ນ້ອງຊາຍສະແມງ? ສະແມງ. ອໍ ປະບັນເຮືອ. ອໍ ນ້ອງຊາຍປະບັນເຮືອ. ບັນເຮືອນະຄືໄປລ້ຽງງົວໄດ໋ ນ້ອງຊາຍຂອງລາວນີ້ ກະລຸດລື່ນກັນມີຫຼາຍທຸກຄົນ. ເອົາ ນີ້ຄືວິຖີຊີວິດຈິງທີ່ເຮົາເອົາມາຝາກພໍ່ແມ່ພີ່ນ້ອງ. ໜຶ້ງເຂົ້າແລ້ວມັນຍັງຜ່າຟືນຜ່າໂຫຼ ເອົາໄວ້ໄຟລຸກ. ໄຟເພິ່ນມີລຸກ ເຄີຍໄດ້ຜ່າ. ເອົາລົງ ເອົາຈ້າ ຈະໂດຍເລີຍ. ຟືນຍາມຝົນ ມັນກໍເລີຍຄວັນກຸ້ມຄວັນເກີ. ເອົາ ລຳບາກແດ່ໜ້ອຍໜຶ່ງ ຊ່ວງນ້ຳຝົນທຸກຄົນເດີ. ເບິ່ງໄດ້ເຢັບຜ້າໄດ້ແລ້ວນະ. ເດາະເສຍດູປະເດຍ. ກິນອາຫານຫຍັງ? ຈ້ຳໝາກເຜັດ. ຈ້ຳແຈ່ວ. ໂອ້ ໂດຍສະໄລເດ້ນີ້ເນາະ. ເອົາ ອັນນີ້ຜູ້ເປັນອ້າຍ ຢັດໄປລະເດີ. ອໍ ຄັກເນາະ ມາຢັດເຕິງເລາະລັອດນີ້ເລີຍ. ໂອ້ ຄັກເນາະ ໂຕກີ້ເດີ. ອໍ ສະຫຼັ່ງມາດຸເນາະ ຕັກນ້ຳໄດ້ນີ້. ໂອ້ ເຈົ້າດຸເປັນຜູ້ຊາຍທີ່ດຸໝັ່ນກວ່າໝູ່ເດ້. ໄປເອົາຫຼໍສຸກເຊືອກກະຕຸກ ແລ້ວກໍໄປຫາບນ້ຳ ໄປຕັກນ້ຳໃຫ້ແມ່ນະ. ເດີເນາະ ສູບກີ້ແກ ຕາເບິນ ເດີຕູມ ເດີແກ້ວ. ອໍ ໄປ ເຮົາຊິຕາມຕິດນ້ອງຊາຍຜູ້ນີ້ ໄປເບິ່ງວ່າລາວຊິໄປຕັກນ້ຳຢູ່ໃສນະ. ໂອ້ ເສັ້ນທາງໄປມີແຕ່ຂີ້ຕົມເດ້. ໂອ້ ລະອິດລ້ຽວທາງໄປນີ້ ກີ້ແຫຼະກະມັງລຸ ມີແຕ່ຂີ້ຕົມເນາະ. ໂອ້ ໂອ້ ຄາດແລ້ວ ຄາດແລ້ວ. ເອົາ ອັນນີ້ຄືເສັ້ນທາງການເດີນທາງໃນການໄປຕັກນ້ຳ. ໂອ້ ຕັກຢູ່ນີ້ແມ່ນບໍ່? ບ່ອນອັນນີ້ຄືບ່ອນຕັກນ້ຳ. ໂອ້ ມັນຂີ້ຕົມຂີ້ໂບະຍາມນີ້ມັນເປີ້ນທຸກຄົນ ເປີ້ນເປີະຫຼາຍ ໄປມາຍາກແດ່. ແຕ່ພໍ່ນ້ອງເພິ່ນຈຶ່ງເອົາຫຼໍມາສຸກເອົາ. ເອົາ ເພື່ອຊິໄດ້ນ້ຳເມືອໃຊ້ ເມືອຕົ້ມ ເມືອດື່ມ ນີ້ທຳມະດາທຸກຄົນເລີຍ. ຕານະກີ້ ອໍ ເອົາເສື້ອຄຸນີ້ເລີຍ ໄດ້ບໍ່ໂຕເອວ? ເລິກບໍ່? ເລິກເນາະ ຢູ່ຫຳ. ໂອ້ ໂຕນີ້ເກັ່ງຫຼາຍ. ໂອ້ ຮອດແລ້ວປຸ້ງນະ ເທື່ອໜຶ່ງກີ້ ເທື່ອໜຶ່ງ. ອໍ ຮອດແລ້ວ ຮອດພື້ນແລ້ວ ເຮັດ. ອໍ ຄ້າຍໆຄືກັບບ້ານເຮົາວ່າຫັ້ນ. ບ້ານເຮົາຕະກີ້ລະໃຊ້ໄມ້ຂໍເກາະ ແຕ່ນີ້ເຂົາເຈົ້າໃຊ້ເຊືອກດຶງເອົາ. ອິວບໍ່? ໂອ້ ເອົາ ເຮັດ ເບິ່ງອີລຸງຈັບເຮີ ເອົາ ເຮັດ. ຊ່ອຍນ້ອງເຂົາກ່ອນ ຫ້ອຍແຍະ. ໂອ້ ກະຕຸກ ກະຕຸກຂາດ ຫະນີ້ ຕິດກະຊອກເລີຍເດ້ ຮະ ຈ້ວຍກັນກະຊອກ ອັດກ່ອນ. ໂອ້ຍ ມັນໂຫຢູ່ນີ້ ນີ້ ຫາຖົງຢາງມາອັດກ່ອນ. ເຮົາຊິໃຫ້ນ້ອງເພິ່ນຫາອັດກ່ອນ ເພາະວ່ານ້ຳມີຄ້າງເລີຍ ໄຫຼໂຈກໆເລີຍ. ເອີຍ ເຮົາຊິໃຫ້ນ້ອງເພິ່ນລ້າງຖົງຢາງກ່ອນ ລ້າງແລ້ວກໍອັດໄວ້ ເພື່ອຊິໄດ້ຕັກນ້ຳຂຶ້ນມາໄດ້ເດ້. ລ້າງໃຫ້ມັນສະອາດກ່ອນ. ເພື່ອຊິໄດ້ຕັກນ້ຳໄດ້ທຸກຄົນ. ໂອເຄບໍ່? ເລືອກນ້ຳຊ່ຳພີ້. ເບິ່ງເດີ ອັນນີ້ຄືຄວາມສາມາດຂອງເດັກນ້ອຍໃນຊົນນະບົດນະ. ນີ້ເຂົາເຈົ້າເຮັດເອງ ເຂົາເຈົ້າຮຽນຮູ້. ນີ້ ພຸ້ນ ຮຽນຫ້ອງໃດໂຕ? ປ.2 ປ.2. ໂອ້ ຍ່າງໄປແລ້ວໄປໂຮງຮຽນເນາະ. ມາໂຮງຮຽນບັກກະດໍບໍ່? ໂດຍ ວ່າຈັ່ງຊີ້ເດີ ບັດນີ້ເດີ ເວົ້ານຳຜູ້ໃຫຍ່ ໂດຍ ວ່າຊີ້ເດີ. ເອົາ ເທາະຖິ້ມກ່ອນນ້ຳນີ້ ເທາະໄວ້ ເທາະ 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 ເທາະ. ລອງເບິ່ງບາດນີ້. ລະວັງນະ ຢ່າມັນຕົກເສື້ອນັ້ນນະ. ຫ້ອຍແກ ອັນເລືອເສຍ. ໂອ້ ເທມາແລ້ວ ແງະເລີຍ. ເອົາ ມາຍົງ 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 ມາຍົງກັນນະ ຍົງນະ. ໄປ ມາອິດກະຕຸກໃໝ່. ໂອ້ ເປັນຜູ້ຊາຍຜູ້ໜຶ່ງທີ່ຊ່ອຍພໍ່ແມ່ໄດ້ດີເດ້ນະ. ໂອ້ ເຮົາຈະເອົາລົດ ເອົາລໍ້ໂຍນີ້ມາຕັກເອົາເລີຍ. ຂະໜາດເດາະຕະກີ້ເລີຍແກ. ໂອ້ ແລ້ວກໍເທາະຕະກີ້ເລີຍ. ເທາະຕະກີ້ເລີຍ. ອໍ ເອົາໄມ້ເທາະເນາະ. ໂອ້ ເພື່ອຊິເຕັມກະຕຸກໜຶ່ງ. ກະຕຸກອັນນີ້ມັນກໍຊອດເດ້ ກໍເລີຍເຮັດໄດ້ນ້ຳນ້ອຍ ແຕ່ກະຖ້າວ່າມັນມີຊອດນີ້ກໍເອົາເຕັມກໍບໍ່ໄດ້ ນ້ອງເພິ່ນແຮງຍັງນ້ອຍ. ເອົາ ທຸກຄົນເອີຍ ໂອ້ ບໍ່ເຕັມກະຕຸກຊ້ຳເນາະ. ໂອເຄບໍ່? ຍັງບໍ່? ຂາຍ ຂາຍ ເອົາຕົວໃນເລີຍເດ້. ໂອ້ ລົດໂຕແຮງເນາະ. ໄປ ອຸ້ຍ ເຮັດ ໄດ້ເນາະ ເພື່ອຈະໄດ້ນ້ຳມາກິນ ຕ້ອງໄດ້ຕັກເອົາ. ແຕ່ກະເດັກນ້ອຍເຂົາເຈົ້າມີຄວາມສາມາດສູງນະ ເພາະວ່າເຂົາຮຽນຮູ້ໃນການດຳລົງຊີວິດ. ໂອ້ ລົດໂຕແຮງຄັກເນາະ ລົດໂຕເນາະ. ໂຕນີ້ບໍ່ໄດ້ເວະ ໂຕນີ້ ແມ່ນ ແລ້ວຕະເມີນ ຕະເມີນຈະໄດ້ ຕະເມີນ ບໍ່ໄດ້ຕັກນ້ຳໂຕນີ້ເນາະ. ນີ້ ບັກຫຼ້ານີ້ ດຸໝັ່ນຂະໜາດ ຮຽນຢູ່ຫ້ອງ ປ.2 ນັ້ນ. ຊື່ແນວໃດໂຕ? ມາຕໍ່ມືໃໝ່. ຄົມ ຄົມ ທ້າວຄົມ ທ້າວຄົມນີ້ເກັ່ງ ທ້າວຄົມ. ໄປລະດົງໄໝ? ໄປ ປະປືນນີ້. ເອົາ ໄປ ເມືອເຮືອນໄດ໋ ພຸ້ນລະ ເຮືອນລາວຢູ່ປຸ້ ຫຼັງແປ້ນພຸ້ນລະ.